ໃຫ້ພວກມຶງແຫກຕາດູດິ ເຮຍ ພວກມຶງແຫກຕາດູດິ ເຮຍ ແມ່ງກູເຈັບປວດຊິບຫາຍເລີຍ ມຶງເຫັນປະ? ໄອ້ເຮຍ ກ່ອນພວກມຶງຈະວ່າໃຫ້ກູອະ ມຶງດູກ່ອນ ກູໃຫ້ມຶງດູວ່າຖ້າເປັນບ້ານມຶງອະ ມຶງຈະຄິດຍັງໄງ? ເອົ້າ นะครับผม นี่คือสภาพบ้านของมันนะครับ ของເຂມນนะครับ ໜຸ່ມຂະເໝນປາກໝໍສະລະອາຄົນນັ້ນนะครับผมເນາະ ເຊິ່ງຄົນນີ້ຄືເຂົາເວົ້າໃຫ້ກັບຄົນລາວວ່າເປັນໝໍສະລະອາ. ສະບາຍດີ ສະບາຍດີ FC ທາງຝັ່ງໄທ ແລ້ວກໍຝັ່ງລາວนะครับ. ວັນນີ້ກໍມາຢູ່ໃນຊ່ອງບ່າວລຳ Channel ເຊັ່ນເກົ່າເຊັ່ນເຄີຍนะครับผม. ລ່າສຸດພີ່ນ້ອງ ໜຸ່ມຂະເໝນປາກດີທີ່ເວົ້າໃຫ້ຄົນລາວວ່າເປັນໝໍສະລະອາ ຊອບເລຍແຂ້ງເລຍຂາຄົນໄທนะครับ. ດູສະພາບບ້ານມັນພີ່ນ້ອງ ເລະຕຸ້ມເປະนะครับ. ນີ້ລະທີ່ວ່າເຂົາອອກມາເວົ້າนะครับ ນະ ອອກມາເວົ້າໃຫ້ກັບຄົນລາວ ເພາະວ່າຄົນລາວເຂົາໄປຫຍັງ ໄປຄອມເມັນนะครับ ໃຫ້ກຳລັງໃຈຄົນໄທนะครับ ແລະ ເວົ້າໃນແນວທີ່ວ່າສົມລະກັບຂະເໝນนะครับເນາະ ຄົນເນລະຄຸນຫຍັງປະມານນີ້ນະ ເຊິ່ງເຂົາບໍ່ພໍໃຈนะครับ. ນີ້ເຂົາກໍເລີຍບອກວ່າ ນີ້ໃຫ້ດູສະພາບບ້ານເຂົາກ່ອນนะครับ ກ່ອນທີ່ຈະເວົ້າຫຍັງนะครับผมເນາະ. ເຂົາອອກມາອັດຄລິບເວົ້າนะครับผมເນາະ ເວົ້າໃຫ້ກັບຄົນໄທແດ່ ເວົ້າໃຫ້ກັບຄົນລາວແດ່นะครับ ນະ ເຂົາບອກເຂົ້າຂ້າງກັນເຂົ້າໄປ. ນີ້ແຫຼະครับผม ສະພາບບ້ານຂອງມັນນະ. ອັນນີ້ບ່າວລຳກໍບໍ່ໄດ້ຢາກມາຊ້ຳເຕີມนะครับ. ເພາະຫຍັງທີ່ບ່າວລຳອອກມາເວົ້າ ເພາະວ່າເຂົາເວົ້າໃຫ້ກັບຄົນລາວนะครับ ເວົ້າໃຫ້ກັບປະເທດລາວວ່າເປັນໝໍສະລະອາนะครับผมເນາະ ຊອບຫຍັງ ເລຍແຂ້ງເລຍຂາຄົນໄທ. ນີ້ເຫັນບໍ່นะครับ? ບາບກຳນະ ກຳຕາມທັນ ເຫັນບໍ່? ຮູ້ໄວ້ວ່າກຳມີຈິງນະ ເຮັດອັນໃດໄວ້ໄດ້ອັນນັ້ນ. ຄືເປັນຫຍັງເຖິງໄດ້ແບບນີ້นะครับ ສະພາບບ້ານເຮືອນຈັ່ງຊີ້? ເພາະວ່າຫຍັງ? ມາປຸກບ້ານ ມາສ້າງບ້ານໃນທີ່ດິນຂອງເຂົາ ກໍເລີຍເປັນສະພາບແບບນີ້. ຈຳໄວ້ວ່ານະ ກ່ອນທີ່ຈະປຸກບ້ານສ້າງບ້ານ ຕ້ອງມີໂສນດທີ່ດິນເປັນຂອງຕົວເອງ ແລະ ຕ້ອງໄປປຸກໃນທີ່ດິນຂອງຕົວເອງ. ບໍ່ແມ່ນວ່າຊິໜ້າດ້ານໜ້າທົນມາປຸກຢູ່ທີ່ດິນຂອງຄົນອື່ນແບບນີ້ ມັນບໍ່ສົມຄວນນະ. ໃຫ້ຈຳໄວ້ເປັນບົດຮຽນ ໃຫ້ຈຳໄວ້ເປັນຕົວຢ່າງນະ ວ່າສິ່ງທີ່ມັນເກີດຂຶ້ນເນີ້ຍ ມັນເກີດຂຶ້ນເພາະໃຜ? ຢ່າມົວໂທດແຕ່ຄົນອື່ນ ໂທດຕົວເອງນຳ. ຢ່າມົວເວົ້າໃຫ້ແຕ່ຄົນອື່ນ ຕ້ອງເວົ້າໃຫ້ກັບຕົວເອງນຳ ວ່າສິ່ງທີ່ຕົວເອງເຮັດ ສິ່ງທີ່ຕົວເອງທຳໃນທຸກວັນນີ້ ມັນຖືກຕ້ອງບໍ່? ແລະ ສິ່ງທີ່ຕົວເອງໄປປຸກບ້ານປຸກເຮືອນໃສ່ທີ່ດິນຂອງຄົນອື່ນນະ ມັນຖືກຕ້ອງບໍ່? ມັນສົມຄວນບໍ່? ຕໍ່ໃຫ້ວັນນີ້ສ້າງເປັນເທົ່າໃດກໍແລ້ວແຕ່ນະ ບ້ານຫຼັງນີ້ ຕໍ່ໃຫ້ສ້າງແບບຫຼັກແສນຫຼັກລ້ານເທົ່າໃດກໍແລ້ວແຕ່ ເຖິງເວລາເຈົ້າທີ່ດິນນະຄັບເນາະ ເຈົ້າຂອງດິນນະ ເຂົາມາເອົາຄືນ ມັນກໍບໍ່ມີປະໂຫຍດ. ຕໍ່ໃຫ້ສ້າງບ້ານຫຼູຫຼາ ສ້າງບ້ານລາຄາຖືກລາຄາແພງເທົ່າໃດກໍແລ້ວແຕ່ ໃນສຸດທ້າຍມັນກະເປັນສູນ. ສະນັ້ນເຮົາຈົ່ງຈຳໄວ້ ໃຫ້ເບິ່ງຕົງນີ້ເປັນບົດຮຽນນະ. ອັນນີ້ກໍຂໍຝາກເຖິງຂະເໝນປາກດີ ໜຸ່ມຂະເໝນປາກແຈວຄົນນີ້ ທີ່ເວົ້າໃຫ້ປະເທດລາວ ທີ່ເວົ້າໃຫ້ປະເທດໄທນະ ຕ້ອງເບິ່ງຕົວເອງກ່ອນ. ແມ່ນວ່າຊິຕົວເອງເນີ້ຍຖືກໝົດ ຄົນອື່ນເນີ້ຍຜິດໝົດ. ຕ້ອງເບິ່ງຕົວເອງກ່ອນນະ ກ່ອນທີ່ຈະເວົ້າຫຍັງໃຫ້ຄົນອື່ນนะครับ ກໍຄວນທີ່ຈະພິຈາລະນາຕົວເອງສັກໜ່ອຍນະ. ບໍ່ແມ່ນວ່າຊິອັນໃດລົມປາກກໍເວົ້າ ເວົ້າໂຄມດົງໂຄມປ່າໄປເລີຍ. ຕ້ອງເບິ່ງໃນຄວາມເປັນຈິງ. ສິ່ງທີ່ເຂົາເຮັດແບບນີ້ມັນເກີນໄປບໍ່? ມັນບໍ່ໄດ້ເກີນໄປ. ສິ່ງທີ່ຂະເໝນເຮັດໄປພຸ້ນ ສິ່ງທີ່ຂະເໝນເຮັດພຸ້ນນະ ມັນເກີນ. ມັນເກີນຫຍັງ? ມາປຸກບ້ານປຸກເຮືອນໃສ່ທີ່ດິນຂອງຄົນອື່ນ. ອັນນີ້ມັນບໍ່ໜ້າມຶນໂພດບໍ່? ແລະແຖມຊ້ຳຍັງມາວ່າເປັນທີ່ດິນຂອງຕົວເອງ. ຖ້າວ່າທີ່ດິນຂອງຕົວເອງ ເອົາໂສນດມາກາງຕິລະ. ເອົາໂສນດທີ່ດິນນະມາກາງເບິ່ງ. ນະ ກ່ອນທີ່ຈະເວົ້າ ຕ້ອງມີຫຼັກຖານຊັດເຈນນະ. ແມ່ນຊິເວົ້າປາກເປົ່າ ໂອ້ຍ ອັນນີ້ເປັນທີ່ດິນຂອງຂະເໝນ ຈັ່ງຊັ້ນຈັ່ງຊີ້ນະ. ຄົນໄທເນີ້ຍ ປະເທດໄທເນີ້ຍ ມາລຸກລານເອົາທີ່ດິນຂອງປະເທດໄທ ຂອງປະເທດຂະເໝນ. ຊິເວົ້າເອົາປາກເປົ່າແບບນີ້ ມັນເວົ້າບໍ່ໄດ້. ຄືທຸກວັນເນີ້ຍ ຄົນທີ່ຄອບຄອງທີ່ດິນ ມັນກໍຕ້ອງມີໂສນດນະ. ຄືບໍ່ຮູ້ດອກ ຂະເໝນນະ ເຂົາມີແບບນີ້ບໍ່ ແຕ່ວ່າປະເທດໄທ ປະເທດລາວເນີ້ຍ ເຂົາມີແບບນີ້. ຜູ້ໃດຄອບຄອງດິນຕົງນີ້ຢູ່ນະ ເນື້ອທີ່ເທົ່າໃດ ມີໂສນດມາຢ່າງດີ ໃນໂສນດນັ້ນກໍລະບຸຈະແຈ້ງຢ່າງດີວ່າ ທີ່ຕົງນີ້ມີເນື້ອທີ່ເທົ່າໃດ ກວ້າງເທົ່າໃດ ຂະໜາດເທົ່າໃດ ມັນມີໝົດນະ. ອັນນີ້ສຳລັບປະເທດລາວກັບປະເທດໄທນະ ແຕ່ວ່າປະເທດຂະເໝນເນີ້ຍ ບ່າວລຳບໍ່ຮູ້ດອກ ອາດຊິເວົ້າປາກເປົ່າເອົາ ຄືຈັ່ງທີ່ເຂົາເວົ້າໃນຕອນນີ້ ກໍບໍ່ຮູ້ຄືກັນນະຄັບ. ເພາະວ່າທຸກວັນເນີ້ຍ ຂະເໝນທີ່ເຂົາກ່າວຫາ ທີ່ເຂົາເວົ້າໃຫ້ກັບຄົນໄທ ກັບປະເທດໄທນະຄັບ ວ່າຄົນໄທເນີ້ຍໄປແຍ່ງທີ່ດິນເຂົາ ລຸກລານທີ່ດິນເຂົາ ແຕ່ບໍ່ເຄີຍເຫັນເຂົາເອົາໂສນດທີ່ດິນມາກາງ ມາເປີດໃຫ້ເບິ່ງຈັກເທື່ອນະຄັບ ບໍ່ເຄີຍເຫັນນະ ບໍ່ເຄີຍເຫັນ ມີແຕ່ເຂົາເວົ້າປາກເປົ່າ ວ່າຄົນໄທເນີ້ຍໄປລຸກລານທີ່ດິນເຂົາ. ຖ້າມີ ເອົາມາກາງຕິລະ ເອົາມາເບິ່ງຕິລະ ຕົງໃດ ເນື້ອທີ່ເທົ່າໃດ ເອົາມາ. ນີ້ລະ ຢ່າເວົ້າປາກເປົ່າຄືຈັ່ງເດັກນ້ອຍນະຄັບ. ຄືອັນນີ້ມັນບໍ່ແມ່ນເລື່ອງແບບນ້ອຍໆນະ ມັນບໍ່ແມ່ນເລື່ອງແບບເດັ່ນໆນະຄັບ ມັນເປັນເລື່ອງໃຫຍ່ລະດັບແບບທີ່ດິນນະຄັບນະ ເຂດແດນ ມັນບໍ່ແມ່ນເລື່ອງທຳມະດາ. ຢ່າເວົ້າປາກເປົ່ານະ ພີ່ນ້ອງໄທ ເຂົາເຈົ້າກະໝັ້ນໃຈ ເຂົາເຈົ້າກະຊັດເຈນໃນເລື່ອງຂອງເຂົາເຈົ້ານະຄັບ ເຂົາເຈົ້າເຖິງທຳແບບນີ້. ຖ້າບໍ່ໝັ້ນໃຈ ບ່າວລຳເຊື່ອວ່າເຂົາເຈົ້າບໍ່ເຮັດແບບນີ້ດອກ. ເພາະວ່າຫຍັງ? ມັນແບບ ມັນໝາຍເຖິງຄວາມໝັ້ນຄົງຂອງປະເທດ ມັນໝາຍເຖິງຊື່ສຽງຂອງປະເທດ. ເຂົາເຈົ້າບໍ່ ປະເທດຂອງເຂົາເຈົ້າທີ່ເຂົາເຈົ້າສ້າງຊື່ສຽງມາຂະໜາດນີ້ ເຂົາເຈົ້າສ້າງມາຂະໜາດເນີ້ຍ ບໍ່ເອົາມາເສຍກັບຂະເໝນດອກ ຖ້າເຂົາເຈົ້າບໍ່ໝັ້ນໃຈວ່າຕົງນັ້ນນະເປັນທີ່ດິນຂອງເຂົາເຈົ້ານະ. ເຂົາເຈົ້າບໍ່ໝັ້ນໃຈ ເຂົາເຈົ້າບໍ່ເຮັດແບບນີ້ດອກນະ. ແລະສິ່ງທີ່ຕົວເອງເສຍບ້ານໄປໃນມື້ເນີ້ຍ ສິ່ງທີ່ຕົວເອງເສຍໄປແບບເນີ້ຍ ບໍ່ຕ້ອງໄປເສຍໃຈ. ເພາະຫຍັງລະ? ຕ້ອງຄິດກ່ອນວ່າຕົວເອງມາປຸກບ້ານໃສ່ທີ່ດິນຂອງເຂົາ ມາປຸກບ້ານໃສ່ທີ່ດິນຂອງເຂົາເນີ້ຍ ຕ້ອງຄິດກ່ອນນະ ຄິດກ່ອນວ່າສິ່ງທີ່ຕົວເອງເຮັດເນີ້ຍ ສິ່ງທີ່ຕົວເອງທຳເນີ້ຍ ມັນຖືກຫຼືມັນຜິດ. ບໍ່ແມ່ນວ່າຊິໂຍນຄວາມຜິດໃຫ້ແຕ່ຄົນອື່ນ ເອົາດີເຂົ້າຕົວ ເອົາຊົ່ວຄົນອື່ນໝົດ ມັນເປັນໄປບໍ່ໄດ້. ຕ້ອງເບິ່ງຕົວເອງນຳ ສິ່ງທີ່ຕົວເອງທຳເນີ້ຍ ມັນຖືກຫຼືມັນຜິດນະ ກ່ອນທີ່ຈະໄປກ່າວຫາຄົນອື່ນນະຄັບຜົມ. ແລະບ່າວລຳເຊື່ອວ່ານະຄັບ ຄົນໄທ ສິ່ງທີ່ເຂົາເຈົ້າເຮັດໄປແບບເນີ້ຍນະຄັບ ເຂົາເຈົ້າແຄ່ຕ້ອງການທີ່ຂອງເຂົາເຈົ້າຄືນ ເຂົາເຈົ້າບໍ່ໄດ້ຕ້ອງການດອກວ່າສົງຄາມອີ່ຫຍັງເນີ້ຍ. ບ່າວລຳເຊື່ອວ່າເຂົາເຈົ້າບໍ່ໄດ້ຕ້ອງການ ເຂົາເຈົ້າແຄ່ຕ້ອງການທີ່ດິນໃນສ່ວນທີ່ເປັນຂອງເຂົາເຈົ້ານະຄືນ. ແລະເປັນຫຍັງ ຖ້າວ່າເຂົາເຈົ້າຢາກເຮັດໃສ່ນະ ຄືບໍ່ລຸກລານເຂົ້າໄປໄກ? ເປັນຫຍັງຄືເອົາແຄ່ສ່ວນນັ້ນ? ເພາະວ່າທີ່ດິນຂອງເຂົາເຈົ້າແຄ່ສ່ວນນັ້ນນະ. ບ່າວລຳເຊື່ອແບບນີ້ນະຄັບ ນະພີ່ນ້ອງນະຄັບ. ຟັງແລ້ວຄິດເຫັນກັນແບບໃດນະຄັບ ກໍສາມາດຄອມເມັນກັນເຂົ້າມາໄດ້ເນາະ ຫຼືວ່າບ່າວລຳໄດ້ເວົ້າອັນໃດຜິດພາດນະຄັບ ກໍຕ້ອງຂໍໂທດຂໍອະໄພນະຄັບຜົມເນາະ. ສຳລັບຄລິບນີ້ ບ່າວລຳກໍຈະຂໍຝາກກັບພຽງແຄ່ນີ້ນະຄັບຜົມ. ຂໍຂອບຄຸນຄັບ.